ສະບາຍດີເນາະ ມື້ນີ້ອາຕີຊິພາໄປ ກະເອີ້ນກໍໄປສົ່ງສະການຍາພໍ່ເນາະ ຍາທ່ານເນືອງ ຢູ່ວັດວຽງຈະເລີນ. ແລ້ວມື້ນີ້ກະໄດ້ເຮັດອັນນີ້ ກະເອີ້ນຫຍັງເກາະ ອັນທີ່ໄປຖວາຍເຜິ້ງເນາະ. ດຽວເປັນຈັ່ງໃດລະຊິຖ່າຍບັນຍາກາດໃຫ້ເບິ່ງ. ແນ່ເນາະ ອັນນີ້ກໍຈະເປັນຈັ່ງຊີ້ ອັນນີ້ເຮົາຈະເຮັດໄປເອງເລີຍ ເຮົາຈະເຮັດໄປເອງເລີຍເນາະ. ອັນນີ້ເປັນ ກະເອີ້ນວ່າໄປຖວາຍເຜິ້ງບໍເນາະ ຖວາຍພະເຜິ້ງ. ອັນນີ້ກໍເປັນນ້ຳຢາດ ທຽນຫຍັງຕ່າງໆເນາະ ນີ້ນະ ຕຽມພ້ອມ. ຕອນນີ້ເຮົາກໍຈອດລົດຢູ່ແຖວແຄມທາງແຖວວຽງຈໍເກົ່າເນາະ ແຖວວຽງຈະເລີນ ກຳລັງຊິເຂົ້າໄປອ້ອມວັດ. ໄມ້ທູບທຽນບໍ່ 5,000 ກີບ ໄມ້ພະເຜິ້ງບໍ່ ມັດ 5,000. ຍ່າງເຂົ້າໄປໃນອ້ອມວັດເນາະ ອັນນີ້ກໍເປັນດອກໄມ້ ເດ້ many some people are buying, selling ເຂົ້າຫຼາມ and the chicken fry. Now we just arrive, now we just arrive the temple, ວຽງຈັນ temple, ວຽງຈະເລີນ temple. So many people are going to sending the bang in the sky. ສອນ ສຸພັນທອນ ແມ່ອອກ ວໍລະວັນ ພົມວິຫານ ອອກ ວົງສະໄໝ ອິນຖາວອນ ຄອບຄົວ ພໍ່ອອກ ຄຳພົນ ກິ່ງຄຳເພັດ ແມ່ອອກ ຄຳບາງ ພົມມະຈັກ ດູຢີ ພົມບຳລຸງ ພໍ່ອອກ ໄພມະນີ ທອງແກ່ນແກ້ວ ແມ່ອອກ ສາຍທອງ ມາກວິໄລ ແມ່ອອກ ບຸບຜາ ຄຳລືຫານ ແມ່ອອກ ປານິດາ ແກ້ວວຽງຄຳ ຈຳນວນ 40 ຄອບຄົວ 40 ທ່ານ ຈະໄດ້ຂຶ້ນວາງຖວາຍຜ້າບັງສຸກຸນ ໄປກ່ອນເລີຍບໍ່ ໃນພາກຄ່ຳໃນມື້ນີ້ ກະອີກປະມານສັກ ກໍຄືຄອບຄົວຂອງບັນດາທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ຂອງເຮົາ ກໍໄດ້ເດີນທາງມາຮ່ວມງານຊາປະນະກິດສົບຂອງພະອາຈານແດງ ຂວາງທາງ ຢາກໃຫ້ອຳນວຍຄວາມສະດວກ ເພາະວ່າອອກຕົນຍາດໂຍມຢ່າງສະບາຍໃຈ. ທີ່ບ່ອນນີ້ຈະເປັນບ່ອນຫຍັງເກາະ ບ່ອນຢາດຫຼຽນເນາະ ຫຼັງຈາກເພິ່ນ ຈຶ່ງມາຫຼາຍເປັນພິເສດ ເພິ່ນຈະມີການເນາະ ເພາະວ່າຜູ້ໃດກໍຢາກ ບໍລິຈາກຫຼຽນຢູ່ນີ້ ອະນຸໂມທະນາກິນທານນຳ ຜູ້ໃດກໍຢາກເປັນກຸສົນ ຜູ້ໃດກໍຢາກຮູ້ ຜູ້ໃດກໍຢາກເຫັນ ຜູ້ໃດກໍຢາກ ຄົນມາຫຼາຍ ມາບູຊາ ຂອງພວກເຮົາໃນຄ່ຳຄືນມື້ນີ້ ຄືວັນທີ 19 ເດືອນ 11 ຄ.ສ. 2017 ແລ້ວກະມື້ອື່ນວັນທີ 20 ເປັນວັນຈັນ. ວິວິທະສາຕຸໄມຫາໂພທິງ ພຸດທະຮູປັງ ສັກກະລັງ ສັດທາ ສາມະນະສາເຈວະ ສາທຸ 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 ອະນຸໂມທາມິ. ອັນໂລກເຮົານີ້ເໝືອນໂຮງລະຄອນ ມະນຸດນິກອນທຸກຊາດພາສາ ຕ່າງລ່າຍລຳທຳພິທາໄປຕາມລີລາຂອງບົດລະຄອນ. ໜັງຊ້າງຕາຍຍັງເຫຼືອງາເປັນສັກສີ ຄົນເຮົາຕາຍເຫຼືອໄວ້ແຕ່ຊົ່ວດີ ຈັນຍາມີປະດັບໄວ້ໃນໂລກາ. ຂໍນະມັດສະການ ແລະ ຈະເລີນພອນ ຂອບຄຸນຂອບໃຈທ່ານພະມະຫາເຖລານຸເຖລະ ແລະກະຄອບຄຸນການນຳອອກຕົນຍາດໂຍມທຸກທ່ານທີ່ໄດ້ເສຍສະຫຼະເວລາມີຄ່າໄດ້ມາຮ່ວມຖວາຍເພີງ ສົ່ງດວງວິນຍານເປັນວາລະສຸດທ້າຍຂອງພະອາຈານຄູເນືອງ ພິລັກ ໂຊຕິທອນ ນະເວລາວັນນີ້ ເພີງກຳລັງລຸກຂຶ້ນ. ເຈົ້ານ້ອຍເຈົ້າໜ້ອຍ ຂໍຢູ່ໃນຄວາມສະຫງົບ ເພິ່ນດັບໄຟໜ້ອຍໜຶ່ງ. ຄົນເດີ ພິລັດໂສຕິນພອນ ຂໍຂອບໃຈການນຳພາກລັດທຸກພາກສ່ວນ ຂໍຂອບໃຈຂອບຄຸນຍາດໂຍມ ເຈົ້າພາບເຈົ້າສັດທາທຸກຄົນທຸກທ່ານທີ່ໄດ້ເດີນທາງມາຈາກບ້ານໃກ້ບ້ານໄກ ມາຈັດງານຊາປະນະກິດຂອງພະອາຈານໃຫຍ່ຂອງພວກເຮົາ ໃນມື້ນີ້ວັນນີ້ ຂໍໃຫ້ເຈົ້າພາບເຈົ້າສັດທາ ພໍ່ແມ່ຄູບາອາຈານ ການນຳພາກລັດທຸກພາກສ່ວນ ພະສົງພະສິກາທຸກຄົນທຸກທ່ານ ຈົ່ງມີສ່ວນໃນບຸນກຸສົນ ບຸນກຸສົນທີ່ໄດ້ບຳເພັນຕະຫຼອດ 34 ວັນທີ່ຜ່ານມາ ກໍມີທານະບາລະມີ ສີລະບາລະມີ ພາວະນາບາລະມີ ບຸນສິນກິນທານໄດ້ໃຫ້ແກ່ຂອບຄຸນຍາດໂຍມ ເຈົ້າພາບເຈົ້າສັດທາ ຕະຫຼອດເຖິງພໍ່ແມ່ຄູບາອາຈານ ຈົ່ງມີແຕ່ຄວາມສຸກຄວາມຈະເລີນ ມີອາຍຸ ວັນນະ ສຸຂະ ພະລະ ປະຕິພັນ ທະນະ ຊັບສົມບັດ ພິພັດທະນາມົງຄົນ ຈະລະນັງ ຈະເລີນ ມີຈະເລີນສີ ຈະເລີນສຸກ ປາສະຈາກທຸກໂສກໂລກໄພອັນຕະລາຍທັງຫຼາຍທັງປວງ ມີອາຍຸໝັ້ນຂວັນຍືນ ມີສຸຂະພາບເຂັ້ມແຂງ ມີພະລານາໄມທີ່ສົມບູນ ມີຄວາມສຸກກາຍສະບາຍໃຈໃນທີ່ທຸກສະຖານ ໃນການທຸກເມື່ອທຸກຄົນທຸກທ່ານ ຕະຫຼອດການນານເທີ້ນ. ສຳມາອາຊີໂວ ສຳມາວາຍາມະ ຢູ່ໃກ້ໆເນາະ ອອກຕົນຍາດໂຍມທີ່ຢືນຕັນທາງເຂົ້າອອກຂອງລົດດັບເພີງກະຂໍຄວາມກະລຸນາເນາະ ໄດ້ລະມັດລະວັງ ໄດ້ເບິ່ງ ໄດ້ເປີດທາງໃຫ້ແກ່ທາງຄະນະໜ່ວຍກູ້ໄພ ແລະ ດັບເພີງເນາະ ເພື່ອຄວາມສະດວກເວລາໃນຄາວຄັ້ງນີ້ ຂໍຄວາມກະລຸນາເດີ ອອກຕົນຍາດໂຍມ ພໍ່ແມ່ຄູບາອາຈານໄດ້ເບິ່ງເນາະ ວ່າໄຟຈະລາມໄປທາງໃດແດ່. ຂໍຂອບອົກຂອບໃຈພໍ່ແມ່ຄູບາອາຈານທີ່ໄດ້ໃຫ້ຄວາມເມດຕາ ຕະຫຼອດເຖິງອອກຕົນຍາດໂຍມທີ່ໄດ້ເສຍສະຫຼະດ້ວຍຈິດໃຈອັນເອື້ອເຟື້ອເຜື່ອແຜ່ ຕະຫຼອດໄລຍະ 30 ກວ່າວັນ ທີ່ມາບຳເພັນບຸນກຸສົນ ອຸປະຖຳຄ້ຳຊູຊ່ວຍເຫຼືອ ບໍ່ວ່າຈະເປັນພັດຕາຫານ ຈະຕຸປັດ ມາລະເນາະ ແລ້ວ ແລ້ວລະເນາະ ໃນການ ກະເດີນຫຍັງເກາະ ມາງານພິທີເຜົາສົບຍາທ່ານເນາະ ຍາທ່ານເນືອງ ຄົນຫຼາຍແທ້ຫຼາຍວ່າ ແລ້ວກະໄຟກະລຸກແຮງເນາະ ຕອນໄຟລຸກຂຶ້ນເນາະ ມີດັບເພີງມາພ້ອມເນາະ ເພາະວ່າໄຟມັນຂຶ້ນແຮງຫຼາຍ ຢ້ານມັນໄໝ້ ກະມີການ ຄົນກະຫຼາຍ ແລ້ວກະເປັນແບບວຸ້ນໆແດ່ໜ້ອຍໜຶ່ງນະ ວຸ້ນຄົນ ຄົນຫຼາຍ ເຂົາເຈົ້າວຸ້ນຖ້າເອົາຫຼຽນເພິ່ນເນາະ. ເຈີກັນ ມື້ນີ້ໄດ້ເຂົ້າຫຼາມ ດຽວໄປກິນເຂົ້າແລ້ວກະເມືອ.